ເຮໂລ ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມາລົມກັນແບບສະບາຍໆ ແຕ່ວ່າມັນກໍເບິ່ງແບບຊີຣຽສໜ້ອຍໜຶ່ງ. ແມ່ນໆ ກໍວຸ່ນວາຍອີ່ຫຼີເດ້ ເນາະ. ມື້ນີ້ເຮົາຈະພາທຸກຄົນໄປເບິ່ງພາບເຫດການບັນຍາກາດທີ່ຄົນອາເມລິກາທີ່ເປັນສັນຊາດຊິຕິເຊັນເນາະ ແລ້ວກໍເປັນຄົນທີ່ຢູ່ຖືກຕ້ອງຕາມກົດໝາຍ ເກີດຢູ່ນີ້ ໃຫຍ່ຢູ່ນີ້ ແຕ່ວ່າລາວຖືກເຈົ້າໜ້າທີ່ໄອສ໌ຍິງ. ຫຼາຍໆຄົນກໍຊິໄດ້ເຫັນຄລິບວິດີໂອທີ່ເຂົາເຈົ້າອອກມາເປັນຂ່າວໃນສອງສາມມື້ຫຼັງເນາະ ກໍຖືວ່າເປັນຂ່າວໃຫຍ່ ເປັນໄວຣັລໄປທົ່ວໂລກ. ແມ່ນໆ ເຫດເກີດຂຶ້ນຢູ່ລັດມິນນີໂຊຕາ ເມືອງມິນນີອາໂພລິສ ເພາະວ່າຕອນນີ້ຕຳຫຼວດໄອສ໌ເຂົາເຈົ້າກຳລັງກວາດລ້າງອັນລັດມິນນີໂຊຕາເນາະ ພີ່ນ້ອງເນາະ. ແມ່ນໆ ຕອນນີ້ເຈົ້າໜ້າທີ່ໄອສ໌ກໍໄດ້ບຸກກວດຄົ້ນຜູ້ທີ່ອົບພະຍົບມາຢູ່ແບບຜິດກົດໝາຍ ແຕ່ວ່າເຫດການໃນມື້ນັ້ນມັນກໍເປັນເຫດການທີ່ບໍ່ຄາດຝັນວ່າມັນຈະເກີດເຫດຮຸນແຮງ ແຕ່ວ່າເຮົາຕ້ອງໄປເບິ່ງຄລິບກ່ອນເນາະ ພີ່ນ້ອງເນາະ ວ່າມັນເກີດຫຍັງຂຶ້ນ. ໄປເບິ່ງ. No! No! Shit! Shit! Oh my God! What the f-? What the f-? You just f-, what the f-, did you do? You! Shame! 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 Go home to Texas! Go home to Texas! They just killed that lady right there in that car, y'all. Killed that lady in that car. Hey, was you riding with her? Did You're not them, you wear your mask, you. How do you feel about this? ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາເຫັນຄລິບເນາະ ຫຼັງຈາກທີ່ເຫັນຄລິບແລ້ວ ຄວາມຮູ້ສຶກຂອງປະຊາຊົນມັນກໍຈະແຕກອອກເປັນສອງຝ່າຍ. ແມ່ນໆ. ຝ່າຍໜຶ່ງກໍຈະເປັນຝ່າຍທີ່ເຂົ້າຂ້າງເຈົ້າໜ້າທີ່ໄອສ໌ ແຕ່ວ່າອີກຝ່າຍໜຶ່ງກໍຈະເປັນເຂົ້າຂ້າງຝ່າຍປະຊາຊົນເນາະ ແຕ່ວ່າມັນກໍເປັນອີກມຸມມອງໜຶ່ງຂອງແຕ່ລະຄົນທີ່ເຮົາກໍເບິ່ງໄປຕາມສະພາບຕົວຈິງເນາະ ເພາະວ່າມັນກໍເປັນເຫດການທີ່ສຸດວິໄສທີ່ມັນເກີດຂຶ້ນ. ແຕ່ວ່າບາງຄົນ ປະຊາຊົນບາງຄົນທີ່ອອກມາ ອາດຈະຄິດວ່າມັນບໍ່ໜ້າຊິເກີດເຫດການນີ້ເກີດຂຶ້ນ, ຕຳຫຼວດບໍ່ຄວນຍິງ ເພາະວ່າມັນເປັນເຫດການທີ່ຮຸນແຮງຕໍ່ປະຊາຊົນເນາະ ຫຼືວ່າມັນເປັນເຫດການທີ່ເຮັດເກີນກວ່າໜ້າທີ່. ມັນກໍເລີຍແຕກເປັນສຽງສອງຝ່າຍວ່າຊັ້ນຊະເນາະ. ແມ່ນໆ ຕາມທີ່ເຮົາເຫັນນະ ທຸກຄົນກໍຈະຄິດຄືແບບ ຄືກັນລະ ວ່າຄວາມຜິດ ເຂົາເຈົ້າ ສ່ວນຫຼາຍເຂົາເຈົ້າໂຍນຄວາມຜິດໃຫ້ເຈົ້າໜ້າທີ່ໄອສ໌. ແມ່ນໆ. ແຕ່ວ່າມຸມມອງແຕ່ລະຄົນ ເຮົາເບິ່ງແຕ່ລະຄົນ ແຕ່ລະມຸມກໍບໍ່ຄືກັນເນາະ. ແມ່ນ. ແຕ່ລະກະ ເຮົາກໍມີພາບອັນແບບເຂົາເຈົ້າແບບ slow motion ແບບຊ້າໆ ເຂົາເຈົ້າກໍອະທິບາຍວ່າ ຕອນລົດຈອດນະ ຕຳຫຼວດກໍຂີ່ລົດມາຈອດເນາະ ຕຳຫຼວດກໍຍ່າງລົງໄປຫາປະຕູເນາະ ຊິວ່າໄປເປີດປະຕູ ເປີດປະຕູໄປຫັ້ນນະ ອີກຜູ້ໜຶ່ງ ອີກຢູ່ຟາກໜຶ່ງ ຕຳຫຼວດຍັງມີອີກຢູ່ຟາກໜຶ່ງນະ. ແມ່ນ. ຕອນນັ້ນຍັງບໍ່ເຫັນເທື່ອ ອັນນີ້ເຮົາເຫັນແຕ່ມຸມແຕ່ຟາກດຽວຊະກ່ອນ ເພາະສະນັ້ນຄົນສ່ວນຫຼາຍກໍຕັດສິນໃຈໄປເລີຍ. These are the moments shortly before an ICE agent killed a 37-year-old woman on a residential street in Minneapolis. This agent can be seen walking round a burgundy car. The driver has their window open and appears to be waving cars past. A vehicle stops and two more agents get out and approach the woman's car, whose window is still down. You can hear an officer tell the woman to get out of the car. From this point, we've slowed the footage down. One of these agents approaches the driver's window and tries to open the car door, which appears to be locked. At this point, the car starts reversing. The third agent has now moved round to the front of the car and appears to be filming on a mobile phone. The car starts to move forward and turn right. The agent in front of the car draws his gun and fires a first shot. Two more shots can then be heard. From this angle, you can't see if the car made contact with the agent, but there is a video from another angle which appears to show the car may have made some form of contact with the agent before the first shot can be heard. The footage is filmed from a distance, so it's hard to be clear. After the shots, the woman's car veers off the road and crashes into a parked vehicle. In the aftermath, the officer who fired holsters his weapon and walks towards the crashed car. ແມ່ນ ແລ້ວອີກຢ່າງໜຶ່ງ ຕາມຂ່າວເນາະ ຕາມຂ່າວທີ່ອອກມາວ່າ ຕຳຫຼວດເຂົາເຈົ້າພະຍາຍາມປ້ອງກັນຕົວ ແຕ່ວ່າສາວນີ້ ລາວບໍ່ຟັງໃນສິ່ງທີ່ຕຳຫຼວດຫ້າມລາວ ຢາກຢຸດລົດລາວ ລາວຝ່າຝືນກໍວ່າແມ່ນເນາະ. ແມ່ນ ບໍ່ຟັງຄວາມຕຳຫຼວດ. ອັນນີ້ແມ່ນຈາກທີ່ເຮົາເຫັນຈາກຢູ່ໃນຄລິບທີ່ຕຳຫຼວດພະຍາຍາມບອກລາວວ່າໃຫ້ລົງຈາກລົດ ລາວກໍບໍ່ຍອມ. ແມ່ນ ແລະ ອີກຢ່າງໜຶ່ງ ມີອີກຜູ້ຍິງຄົນໜຶ່ງທີ່ໄປນຳ ອາດຈະເປັນໝູ່ຮັກຂອງລາວເນາະ ທີ່ພະຍາຍາມອອກມາຖ່າຍພາບ ອອກມາຈັບໂທລະສັບ ຄືຄ້າຍໆ ຄືລາວຊິມາເຮັດຄອນເທັນ ຫຼືວ່າເຮັດອີ່ຫຍັງຈັກຢ່າງ ມັນອອກມາໃນນາມແບບທ້າທາຍເຈົ້າໜ້າທີ່ກໍວ່າແມ່ນ. ມັນກໍເລີຍ ທຸກສິ່ງທຸກຢ່າງມັນປະກອບເຂົ້າກັນ ເຮັດໃຫ້ເກີດໂທສະ ຫຼືວ່າເຮັດໃຫ້ເຈົ້າໜ້າທີ່ເກີດຄວາມໂມໂຫກໍວ່າແມ່ນ ເພາະວ່າສອງຝ່າຍນີ້ແມ່ນບໍ່ໃຫ້ຄວາມຮ່ວມມືເຊິ່ງກັນແລະກັນເນາະ. ແມ່ນ ຄັນທຸກສິ່ງທຸກຢ່າງ ຄັນໃຫ້ຮ່ວມມືກັບເຈົ້າໜ້າທີ່ ກໍຊິບໍ່ເກີດຄວາມຮຸນແຮງປານນີ້. ແມ່ນ ແຕ່ວ່າ ຄືວ່າໃນອາເມລິກາເນາະ ເຂົາເຈົ້າ ເຂົາ freedom of speech ເນາະ ຢາກເຮັດຫຍັງກໍເຮັດ. ແມ່ນໆ ແຕ່ວ່າມັນກະ ມັນເກີນໄປ ສຳລັບປະຊາຊົນ ກໍເຮົາເບິ່ງແລ້ວວ່າເຈົ້າໜ້າທີ່ເຂົາໃຫ້ຂໍຄວາມຮ່ວມມື ແຕ່ວ່າລາວກໍຂັດຂືນ ບໍ່ຢາກໃຫ້ຄວາມຮ່ວມມື ລາວຢາກໃຊ້ສິດໃນຄວາມເປັນອິດສະຫຼະ ຄວາມທີ່ເປັນວ່າມີອິດສະຫຼະພາບທາງດ້ານຢາກເຮັດຫຍັງກໍເຮັດເນາະ. ເພາະວ່າເຂົາເຈົ້າຖືວ່າເປັນອາເມລິກັນ 100% ນະ. ແມ່ນໆ ແຕ່ວ່າກໍຍັງຄືວ່າແຫຼະ ເຂົາເຈົ້າມີສິດທີ່ເວົ້າ ມີສິດທີ່ເຮັດ. ແມ່ນ ເຈົ້າເວົ້າໄດ້ ບໍ່ຕ້ອງ ອັນນັ້ນ ບໍ່ຕ້ອງຄວາມຮຸນແຮງ. ເວລາເຈົ້າເວົ້າໄດ້ ເວົ້າໄດ້ທຸກສິ່ງທຸກຢ່າງ ແຕ່ມັນກໍເກີດຄວາມຮຸນແຮງຂຶ້ນແບບໄວທີ່ສຸດນະ ທຸກສິ່ງທຸກຢ່າງເກີດຂຶ້ນ ແມ່ນໆ ມັນ ວິນາທີ. ເຮົາບໍ່ສາມາດຕັ້ງໂຕໄດ້ ມັນເກີດຂຶ້ນພາຍໃນພິບຕາເນາະ. ເຮັດໃຫ້ເຈົ້າໜ້າທີ່ຕັດສິນໃຈຍິງເນາະ ສາມນັດ. ແມ່ນລະ ຍິງສາມນັດ ແລ້ວກໍລົດຄັນສີແດງຄັນນັ້ນ ແລ້ວກໍໄປ ອອກໄປເລີຍ. ແມ່ນ ເລັ່ງອອກໄປເລີຍ ເລັ່ງອອກໄປເລີຍ ແລ້ວໄປຕຳລົດຢູ່ທາງໜ້າ. ແມ່ນໆ ເນາະ ແຕ່ວ່າເນາະ ອັນນີ້ກໍແມ່ນເຮົາເຫັນອີກມຸມໜຶ່ງ ແຕ່ວ່າເຮົາຍັງບໍ່ໄດ້ເຫັນມຸມຂອງເຈົ້າໜ້າທີ່ຕຳຫຼວດວ່າອີກມຸມໜຶ່ງນັ້ນເປັນແນວໃດ. ແມ່ນ ແຕ່ວ່າເຮົາກໍມີຄລິບໃຫ້ເບິ່ງເນາະ ວ່າມຸມຂອງເຈົ້າໜ້າທີ່ຕຳຫຼວດອີກມຸມໜຶ່ງ ກ່ອນທີ່ພາບເຫດການຍິງມັນຈະເກີດຂຶ້ນວ່າເປັນແນວໃດເນາະ. ໄປເບິ່ງຄລິບ. That's fine, dude. I'm not mad at you. Show your face. I'm not mad at you. It's okay. We don't change our plates every morning, just so you know. It'll be the same plate when you come talk to us later. That's fine. U.S. citizen, former. You wanna come at us? You wanna come at us? I say go get yourself some lunch, big boy. Go ahead. Out of the car. Get out of the car. Get out of the car. Whoa! ເປັນແນວໃດພີ່ນ້ອງ ຫຼັງຈາກເຮົາເຫັນຄລິບຂອງເຈົ້າໜ້າທີ່ຕຳຫຼວດທີ່ອອກມາເນາະ ມັນຍາກໃນການທີ່ຈະຕັດສິນໃຈວ່າຝ່າຍໃດຜິດ ຝ່າຍໃດຖືກ ກໍຄືເຮົາວ່ານັ້ນແຫຼະ ມັນເປັນຫາງສຽງທີ່ແຕກອອກມາເປັນສອງຝ່າຍ ແລ້ວກໍເຮັດໃຫ້ທ່ານຜູ້ຊົມນີ້ ກໍມີການແບ່ງແຍກໃນສັງຄົມ ແຕກອອກມາເປັນສອງຝ່າຍ ຝ່າຍໜຶ່ງເຂົ້າຂ້າງເຈົ້າໜ້າທີ່ ຝ່າຍໜຶ່ງເຂົ້າຂ້າງປະຊາຊົນ. ແຕ່ວ່າມັນກໍມີພາບອອກມາປະກອບໃຫ້ເຮົາເຫັນ ເພາະສະນັ້ນເຮົາກໍຕັດສິນໃຈເອົາວ່າ ສິ່ງທີ່ເຮົາເຫັນ ວ່າສິ່ງທີ່ມັນເກີດຂຶ້ນນັ້ນ ເຮົາກໍຄິດເອົາເນາະວ່າເຫດຜົນໃດມັນຈະເກີດແບບແນວນີ້ຂຶ້ນມາ. ແຕ່ວ່າເຮົາກໍບໍ່ຢາກໃຫ້ມັນເກີດດອກ ເພາະວ່າຫຍັງ? ເພາະວ່າເຈົ້າໜ້າທີ່ເຂົາມີສິດເນາະ ສິດທີ່ເຂົາຈະເຮັດ ແລະ ອີກຢ່າງໜຶ່ງ ອຳນາດຢູ່ໃນມືເຂົາ. ກໍແມ່ນຢູ່ເຮົາເວົ້າວ່າ ໂອ້ ບ້ານເມືອງມັນກໍມີກົດໝາຍ ແຕ່ວ່າປັດຈຸບັນນີ້ກົດໝາຍຢູ່ໃນມືເຂົາເນາະ ມັນກໍຍາກ ແລະ ອີກຢ່າງໜຶ່ງ ທາງອັນເຈົ້າໜ້າທີ່ເຂົາກໍອອກມາປະກາດວ່າ ອັນນີ້ມັນເປັນການປ້ອງກັນຕົວຂອງເຈົ້າໜ້າທີ່ ເຮົາກໍຊິເຮັດຫຍັງໄດ້ແມ່ນບໍ່? ເພາະວ່າ ແມ່ນ ເຂົາເຈົ້າອອກມາເວົ້າແບບຊີ້ແຫຼະ. ເພາະວ່າອັນຜູ້ຂັບລົດເນາະ ລາວກໍອັນນ່າໃສ່ເຈຍຖອຍຫຼັງ ຖອຍຫຼັງໜ້ອຍໜຶ່ງ ແລ້ວກໍໃສ່ເຈຍໄປທາງໜ້າ. ກ່ອນຊິກັບຄືນໜ້ອຍໜຶ່ງເນາະ. ອັນນີ້ມັນເປັນຄລິບຂອງຕຳຫຼວດໄອສ໌ເນາະ ທີ່ຜູ້ຖືກອັນນ່າລົດຕຳເອົາຫັ້ນລະ. ລາວກໍໄປຖ່າຍເອົາອັນໄປອີກຟາກໜຶ່ງເນາະ ຟາກຂອງລົດ ຟາກຂອງ passenger ບໍ່ແມ່ນຄົນຂັບເນາະ. ລາວກໍໄປຖ່າຍວິດີໂອຂອງລາວ ລາວກໍໄປພໍ້ຜູ້ຍິງຄົນນີ້ ຜູ້ຍິງຄົນນີ້ກໍແມ່ນເຂົາເຈົ້າເປັນຄູ່ຮັກກັນເນາະ. ໂອ້ ຄັນແມ່ນອາເມລິກາເຂົາເຈົ້າວ່າ lesbian ເນາະ. ຜູ້ຍິງຄົນຂັບນີ້ກໍລາວກໍເຄີຍມີລູກສາມຄົນ ເຄີຍມີຄອບຄົວຜ່ານມາແລ້ວ. ແມ່ນ ຜູ້ເສຍຊີວິດ. ແມ່ນ. ຕຳຫຼວດລາວກໍຖ່າຍຮູບເອົາຄົນທີ່ອັນນ່າ ໝູ່ຄູ່ຮັກ ແຟນລາວເນາະ. ລາວກໍວ່າຕອບໂຕ້ຖຽງກັນວ່າຫຍັງຊັ້ນລະ. ລາວກໍບັດນັ້ນຕຳຫຼວດລາວກໍຍ່າງໄປທາງໜ້າ. ຍ່າງໄປທາງໜ້າ ພໍດີນັ້ນຕຳຫຼວດຝັ່ງໜຶ່ງລົງ ຈອດລົດອອກມາເນາະ ກໍເລີຍວ່າອອກມາວ່າ ບອກວ່າອອກມາຈາກລົດ ຈະອອກຈາກລົດຫັ້ນນະ. ຜູ້ຍິງກໍບໍ່ຮູ້ ດ້ວຍຄວາມຕົກໃຈ ບອກກໍບໍ່ຮູ້ນຳລາວ. ມີການໂຕ້ຖຽງກັນເກີດຂຶ້ນ. ແມ່ນ ກໍບໍ່ຍອມ ຜູ້ຍິງຂັບລົດກໍບໍ່ຍອມ. ອັນຜູ້ຖ່າຍຮູບນັ້ນກໍ ລາວກໍມາຖ່າຍເອົາຄົນຂັບລົດຄືກັນໄດ໋. ລາວກໍວ່າ ຜູ້ຍິງຄົນນັ້ນກໍວ່າ ຂ້ອຍບໍ່ໄດ້ກຽດໃຫ້ເຈົ້າ ເພິ່ນວ່າເດ້. ແຕ່ຕຳຫຼວດກໍບໍ່ວ່າຫຍັງ ລາວກໍຍ່າງກາຍໄປທາງຫຼັງ ກໍຖ່າຍເອົາປ້າຍລົດປ້າຍຫຍັງລະ. ບັດນັ້ນກໍຄົນຂັບລົດເນາະ ກໍໃສ່ເຈຍຖອຍຫຼັງ ແລ້ວກໍໄປທາງໜ້າແບບໄວໆເລີຍ ທຸກສິ່ງທຸກຢ່າງມັນເກີດຂຶ້ນໄວ ໆ. ຈາກພາບທີ່ເຫັນມັນຄ້າຍຄືແບບວ່າລາວບໍ່ໄດ້ຊິຫັກລົດຫຼີກຕຳຫຼວດຜູ້ທີ່ຢືນຢູ່ທາງໜ້າລົດ. ໝາຍຄວາມວ່າເຂົາເຈົ້າບອກໃຫ້ເຮົາສັງເກດເບິ່ງຕີນລໍ້ ມັນບໍ່ໄດ້ໝູນ ມັນບໍ່ໄດ້ລ້ຽວ ແຕ່ວ່າມັນໄປຊື່ ກໍເລີຍເຮັດໃຫ້ເຈົ້າໜ້າທີ່ຜູ້ທີ່ຢືນຢູ່ຂ້າງໜ້ານີ້ ລາວມີຄວາມຄິດວ່າຜູ້ຄົນຂັບ ຜູ້ຕາຍ ຜູ້ເສຍຊີວິດນີ້ ຈົງໃຈທີ່ຈະຂີ່ລົດຕຳຕຳຫຼວດ. ເພາະສະນັ້ນລາວກໍເລີຍຕັດສິນໃຈຍິງເພື່ອປ້ອງກັນຕົວ. ອັນນີ້ກໍແມ່ນອີກມຸມໜຶ່ງເນາະ. ແມ່ນ ອັນນີ້ແມ່ນມຸມທີ່ເຂົາເວົ້າໄປຕາມຂ່າວເນາະ ເຮົາກໍເວົ້າໄປຕາມຂ່າວ. ອັນນີ້ກໍມຸມຂອງອັນກ້ອງຂອງຕຳຫຼວດ. ແມ່ນ ແມ່ນ ເພາະວ່າມັນເຫັນໄດ້ຫຼາຍມຸມຫຼາຍແບບ ກໍຄືເຮົາວ່ານັ້ນແຫຼະ ມັນແຕກເປັນສອງຝ່າຍ ຝ່າຍໜຶ່ງກໍເປັນຝ່າຍຂອງເຈົ້າໜ້າທີ່ໄອສ໌ ຝ່າຍໜຶ່ງກໍເປັນຝ່າຍຂອງປະຊາຊົນ. ແຕ່ວ່າແລ້ວປະຊາຊົນລາວເຮົານີ້ ຖ້າຫາກວ່າມັນເກີດກໍລະນີແບບນີ້ ເຮົາຍອມລູກດຽວ. ແມ່ນ ແມ່ນ ແມ່ນ. ກໍຄືວ່າເຮົາຍອມລູກດຽວ ແຕ່ວ່າເຮົາກໍຂໍເປັນກຳລັງໃຈໃຫ້ເນາະ ພີ່ນ້ອງຄົນລາວເຮົາຢູ່ທີ່ມິນນາໂປລິສ ໃຫ້ມີສະຕິລະວັງຕົວໃນຊ່ວງນີ້ ເພາະວ່າເຈົ້າໜ້າທີ່ໄອສ໌ເຂົາລົງກວາດລ້າງເນາະ ຖືວ່າເຂົາລົງສຳຫຼວດ ເຂົາຈັບໄດ້ເປັນຈັບພວກນີ້. ດຽວນີ້ເຂົາເຈົ້າມີການໄປເລາະເຄາະປະຕູຕາມແຕ່ລະບ້ານເນາະ. ແມ່ນໆ. ແລ້ວອີກຢ່າງໜຶ່ງ ນອກຈາກວ່າເຄາະປະຕູບ້ານແລ້ວ ເຂົາຍັງໄປຖາມເພື່ອນບ້ານ ໄປຖາມເນເບີອີກໄດ໋ວ່າ ເຄີຍເຫັນຄົນຄົນນີ້ບໍ່ ຢູ່ໃສ ໄປຈັ່ງໃດມາຈັ່ງໃດ ເຂົາໄປສອບຖາມເອົາຂໍ້ມູນສ່ວນຕົວ ສືບຖາມເນາະ. ດຽວນີ້ມັນກະເລີ່ມ ສັງຄົມເລີ່ມຢູ່ຍາກ ເລີ່ມວຸ່ນວາຍນະ. ເພາະວ່າອັນນີ້ກໍ ອັນເຂົາເຈົ້າ ອັນມີ ອັນການສັ່ງແບບວ່າໃຫ້ມາກວາດລ້າງພວກອັນທີ່ໂຊມາເລຍ ແມ່ນ ປະເທດນີ້ນະ ເຂົາເຈົ້າແບບມີຄວາມ ອັນນ່າ ແບບຄວາມຄິດຕົວະເອົາເງິນຂອງອາເມລິການະ. ແມ່ນໆໆ. ເພາະສະນັ້ນເຂົາເຈົ້າສັ່ງມາກວາດລ້າງ ມາກວດທຸກສິ່ງ ແບບວ່າກວດ that's why ເຂົາເຈົ້າໄປ ທຸກປະເພດ ເຂົາເຈົ້າ that's why ເຂົາເຈົ້າໄປອັນນ່າ ໄປເຄາະປະຕູແຕ່ລະປະຕູ ເພື່ອຊອກຫາຄົນທີ່ລີ້ຢູ່ ແມ່ນ ຜິດກົດໝາຍ. ແມ່ນໆ ອັນນີ້ແມ່ນເຂົາເຈົ້າຖືກມີຄຳສັ່ງອອກມາເນາະ ເພື່ອໃຫ້ປະຕິບັດການແບບເຂັ້ມງວດ. ແຕ່ວ່າພີ່ນ້ອງລາວເຮົາກະຢູ່ແບບມີສະຕິເນາະ ເພາະວ່າຄັນເຮົາບໍ່ໄດ້ເຮັດຫຍັງຜິດ ເຮົາກະບໍ່ຢ້ານ. ແຕ່ວ່າສຳລັບຄົນທີ່ມີລາຍຊື່ທີ່ເຈົ້າໜ້າທີ່ໄອສ໌ເຂົາເລັງເຮົາໄວ້ແລ້ວ ຖ້າຫາກວ່າເຮົາຊິລີ້ຢູ່ ເຮົາກະລີ້ໃຫ້ມັນຫວິດເນາະ ລີ້ໃຫ້ມົ້ມ ວ່າຊັ້ນຊະເນາະ. ອັນນີ້ແມ່ນເຮົາມີສະຕິລະວັງໂຕເອົາເອງເນາະ ບໍ່ມີໃຜສາມາດຊ່ອຍເຮົາໄດ້. ຄັນເຂົາຊິຈັບເຮົາ ມື້ໃດມື້ໜຶ່ງມັນເລັງເອົາເຮົາລະ ເຮົາອອກບ້ານ ເຮົາເຜີປັບ ມັນເອົາເຮົາໂລດ. ເຮົາກໍຍອມ. ແມ່ນໆ ເຮົາກໍຍອມ ເຮົາບໍ່ຕ້ອງຂັດຂືນ. ບໍ່ຕ້ອງຂັດຂືນ ແມ່ນລະ. ຄັນຂັດຂືນລະ ຄືເຫັນລະ ພາບແຕ່ລະພາບມັນກໍ ແມ່ນ ບໍ່ອອກມາແບບບໍ່ງາມປານໃດເນາະ. ແມ່ນໆ ມັນກໍເກີດຄວາມຮຸນແຮງເນາະ ພີ່ນ້ອງ. ແມ່ນໆ ຫຼັງຈາກຄວາມຮຸນແຮງນີ້ ມັນກໍຕາມມາດ້ວຍການ ເກີດ ມີເຈັບອີກໄດ໋ບັດນີ້ ຄວາມເຈັບເນາະ ຄວາມສູນເສຍ ແລ້ວກະເກີດມາການວຸ່ນວາຍທາງດ້ານສັງຄົມເນາະ ເຮັດໃຫ້ບ້ານເມືອງບໍ່ສະຫງົບສຸກ. ອັນນີ້ກໍເປັນອີກຄລິບໜຶ່ງທີ່ເຮົາອອກມາໃຫ້ທຸກຄົນໄດ້ເຫັນພາບບັນຍາກາດວ່າມັນເກີດຫຍັງຂຶ້ນ ເຮົາກໍລວບລວມມາໃຫ້ທຸກຄົນໄດ້ເບິ່ງ. ຖ້າຫາກວ່າມີຫຍັງປ່ຽນແປງ ເຮົາກໍຈະມາແຈ້ງຂ່າວໃຫ້ທຸກຄົນໄດ້ຮັບຮູ້ໄປນຳກັນເນາະພີ່ນ້ອງເນາະ. ຕິດຕາມຂ່າວສານບ້ານເມືອງ ໜຶ່ງວັນພັນເຫດການໄປນຳກັນເນາະພີ່ນ້ອງ. ພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ ບາຍບາຍ. ບາຍບາຍ.